ນ ກໍເພາະວ່າລາວກໍບໍ່ມີໃຜຫາໃຫ້ຫັ້ນນະ ກໍເລີຍວ່າ ຕົວເອງ ຄັນວ່າໄດ້ໄປຫາອັນດຳນາມື້ນີ້ກໍຊິໄດ້ໄປຈ່າຍໜີ້ເຂົາແຫຼະ ແລ້ວວ່າບໍ່ໄດ້ໄປ. ບໍ່ແລ້ວ ໜີ້ລາວ ເຮົາກໍໃຫ້ລາວ ແລ້ວພະຍາຍາມຫາຮັບຜິດຊອບ ຖ້າ ຫຼືວ່າລາວຊອກບໍ່ໄດ້ ໄປບໍ່ໄດ້ອີ່ຫຼີ ກໍຈັ່ງອັນນັ້ນວ່າ ຄັນເຮົາໄປລັ້ນຮັບປາກຊິຫາໃຫ້ໂລດນະ ມັນບໍ່ຄືເດ້. ກໍ ແມ່ນຢູ່ ເປັນເຮົານຳມາກໍເຮົາຊິເປັນໂທດຈັກເທື່ອລະ ສົມມຸດຕໍ່ໄປລາວໄຂ້ເດ້ຊະ ເນາະ ຄວາມຮັບຜິດຊອບຂອງຄົນມັນຕ້ອງຮັບຜິດຊອບຕົນຕົວໃຜມັນໄດ໋ ກໍຄື ເຮັດໄດ້ຊະ ແພດປະຖາມນຳຂ້ອຍຫັ້ນນະ ແພດເພິ່ນປະຖາມນຳ ກໍເລີຍວ່າ ມື້ນີ້ລາວໄປຢ້ຽມລູກລາວ. ໄປບໍ່? ລາວໄປຢ້ຽມລູກລາວ. ຂ້ອຍນີ້ອອກໄປສົ່ງເມື່ອວານຢູ່ເຮືອນອັນເຂົາ ກໍເລີຍວ່າ ໂອ້ ຄັນວ່າລາວບໍ່ມີ ກໍເລີຍວ່າຊິຮັບຜິດຊອບແທນ ເຮັດໄດ້ຊະ ແພດກໍຂ້ອຍເປັນຄົນຫາເນາະ. ສະບາຍດີເດີພີ່ນ້ອງເນາະ ສະບາຍດີ. ສາວເທືອງກໍໄດ້ກັບມາແລ້ວພີ່ນ້ອງ ຈາກອັນນັ້ນພີ່ນ້ອງ ຈາກຫາໜໍ່ໄມ້ ໄປຫາໜໍ່ໄມ້ແຕ່ເຊົ້າ. ບ່າວລີເຂົ້າມາກໍເພື່ອຊິເຫັນເພິ່ນກໍບໍ່ງ່າຍໄດ໋ພີ່ນ້ອງ ສາວເທືອງນີ້ໄປຕະຫຼອດເນາະ. ເຊົ້າກໍມາຄົບແລ້ວ ບາດນີ້ດຽວບ່າວລີຊິໃຫ້ເອື້ອຍເທືອງເນາະ ໄດ້ຂອບບຸນຂອບຄຸນທັງເອື້ອຍກັບແມ່ເພິ່ນອີກຄັ້ງໜຶ່ງພີ່ນ້ອງເນາະ ເພາະວ່າເຮົາຊິຊື້ມາເທື່ອລະເລັກລະໜ້ອຍ ລະເລັກລະໜ້ອຍ ຖ້າເບິ່ງວ່າເຮືອນເຮົາມັນຊິໄປໝົດໃດ ໄປໄດ້ຊ່ຳໃດ ໄປແລ້ວຊ່ຳໃດຫັ້ນນະພີ່ນ້ອງເນາະ ຈັກຍາມໃດວ່າຊັ້ນຊະ ຊິແລ້ວ ຊິໄດ້ຕັ້ງ ເພາະວ່າກໍໄຄກວ່າເຮົາບໍ່ໄດ້ຊື້ເຄື່ອງມານັ້ນເດ້ພີ່ນ້ອງເອີຍ ຊື້ເຄື່ອງມາກອງໄວ້ ກອງໄວ້ ກອງໄວ້ ມີເຄື່ອງແລ້ວມັນກໍຊິບໍ່ຕົກໃຈ ບາດນີ້ວ່າເວລາເຮົາມາເຮັດ ເຮົາຈັບຂຶ້ນເຮັດ ຈັບຂຶ້ນເຮັດໂລດຫັ້ນນະ ມັນກໍໂອເຄເນາະພີ່ນ້ອງ. ເອົາ ໄປຖາມເອື້ອຍເທືອງນຳກັນ. ເອົາ ສະບາຍດີ. ມາແລ້ວມື້ນີ້ເນາະ. ໂດຍ ມາແລ້ວ. ແຕ່ເຊົ້າບໍ່? ໄປແຕ່ເຊົ້າ. ວ່າຊິໄປດຳນາແລ້ວ ໄປແລ້ວ ແລ້ວເພິ່ນວ່າບໍ່ໄດ້ດຳ ກໍເລີຍກັບມາໄປຫາໜໍ່ໄມ້. ດີໆໆໆ ພໍໄດ້ມານັ້ນ ຊອບໃຫ້ຂ້ອຍແດ່ເດີ ຂ້ອຍຊິຊື້ເດີ. ໂດຍ ໃຫ້ດອກ. ຂ້ອຍຊິເອົາມາຕົ້ມ ໂດຍ ກິນຍາມດຳນາ. ໂດຍ ໜ້ອຍໃຫຍ່ ນາຂ້ອຍມັນທາງຍາກ ກໍເລີຍບໍ່ໄດ້. ໜ້ອຍໃຫຍ່ນີ້ຊິເລືອກໃຫ້ໜ້ອຍໃຫຍ່ເລີຍ. ຄັກໆໆ ໜ້ອຍໃຫຍ່ຂາວໆ. ໂດຍ. ມັນຈະໜ້ອຍໃຫຍ່ຂາວໆເນາະ. ຄັກຢູ່ດອກ. ເປັນໄດ້ເຫັນເສົາມາແລ້ວດີໃຈບໍ່? ດີໃຈ. ເສົາມັນກໍງາມຊ່ຳນີ້ແຫຼະ ເສົາໄມ້ ໂດຍ ອັນນັ້ນ ນີ້ກໍເພື່ອເຂົາຊິຫາໄດ້ 3 ອາທິດ. ແມ່ນ. ຄັນຄົນບໍ່ລີອະລໍນີ້ບໍ່ຈັກຮອດຄວາມຫາຊ້ຳ. ແມ່ນ ກະຫາລຳບາກຢູ່ ເສົາກໍໄດ້ ແມ່ນຊິຫາໄດ້ງ່າຍ. ເດັກນ້ອຍໄປໃສເບິດດຽວນີ້? ຍົວະນ້ອງເຂົ້າໄປໃນບ້ານ. ໂດ ຍົວະນ້ອງລີເຈົ້າບໍ່? ໂດຍ. ນັ້ນແລ້ວເນາະ. ປົກກະຕິເຈົ້າໄປຫານີ້ ເຈົ້າເອົາໄປຂາຍບໍ່ ຄັນໄດ້ຫຼາຍ? ເອົາໄປຂາຍແດ່ ກິນແດ່. ຂາຍແລ້ວ ສົມມຸດວ່າເຮັດເປັນຖົງນີ້ ຈັກອັນເຈົ້າໃສ່? ກະຈັກ ຫຼາຍເຕີບບໍ່? ກະຫຼາຍເຕີບ. ເປັນພໍແກງ. ຫຼາຍເຕີບແລ້ວເນາະ. ໂດຍ. ມາ ມາ ມາ. ຮອດຍາມດຳນາແລ້ວ ໃຜກໍກຶບນາໃຜນາມັນ. ນີ້ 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 ເອົ້າ ນັ່ງ ສະບາຍດີກ້ອງໃຫ້ແດ່ເດີ. ສະບາຍດີ. ບໍ່ເຫັນມື້ນັ້ນ. ບໍ່ເຫັນ ຄິດວ່າບໍ່ໄດ້ຖ່າຍ. ຄິດວ່າບໍ່ໄດ້ຖ່າຍ ກໍຍັງວ່າມື້ນັ້ນກໍ ເພິ່ນມາກໍຕັ້ງຈຶກແລ້ວ ບໍ່ໄດ້ແນມເບິ່ງແລ້ວເນາະ ກໍແນມເບິ່ງຢູ່ວ່າເພິ່ນບໍ່ໄດ້ຖ່າຍ. ອັນນັ້ນ ເອື້ອຍເທືອງເອີຍ ຄືວ່າຂ້ອຍເຫັນຄລິບມັນເຈົ້າ ວ່າວານນີ້ຄືນາງລາວມາຖ່າຍວ່າເຈົ້າ ຊິຮັບຜິດຊອບໜີ້ແມ່ເຖົ້າແກ້ວບໍ່? ໂດຍ. ເອີຍ ມັນບໍ່ຄັກແລ້ວນະ ໜີ້ລາວເນາະ. ເຮັດໄດ້ຊະ ຄ່າຢາລາວນະ ຄ່າຢາລາວຫັ້ນແຫຼະ. ແມ່ນ. ກໍເພາະວ່າລາວກໍບໍ່ມີໃຜຫາໃຫ້ຫັ້ນນະ ກໍເລີຍວ່າ ຕົວເອງ ຄັນວ່າໄດ້ໄປຫາອັນດຳນາມື້ນີ້ກໍຊິໄດ້ໄປຈ່າຍໜີ້ເຂົາແຫຼະ ກໍເລີຍວ່າບໍ່ໄດ້ໄປ. ບໍ່ແລ້ວ ໜີ້ລາວ ເຮົາກໍໃຫ້ລາວແລ້ວ ພະຍາຍາມຫາຮັບຜິດຊອບ ຖ້າຫຼືວ່າລາວຊອກບໍ່ໄດ້ ໄປບໍ່ໄດ້ອີ່ຫຼີ ກໍຈັ່ງອັນນັ້ນວ່າ ຄັນເຮົາໄປລັ້ນຮັບປາກຊິຫາໃຫ້ໂລດນະ ມັນບໍ່ຄືເດ້. ກໍ ແມ່ນຢູ່ ເປັນເຮົານຳມາກໍເຮົາຊິເປັນໂທດຈັກເທື່ອລະ ສົມມຸດຕໍ່ໄປລາວໄຂ້ເດ້ຊະ ເນາະ. ຄວາມຮັບຜິດຊອບຂອງຄົນມັນຕ້ອງຮັບຜິດຊອບຕົນຕົວໃຜມັນໄດ໋ເທື່ອ. ເຮັດໄດ້ຊະ ແພດປະຖາມນຳຂ້ອຍຫັ້ນນະ ແພດເພິ່ນປະຖາມນຳ ກໍເລີຍວ່າ ມື້ນີ້ລາວໄປຢ້ຽມລູກລາວ. ໄປບໍ່? ລາວໄປຢ້ຽມລູກລາວ. ຂ້ອຍນີ້ອອກໄປສົ່ງເມື່ອວານນີ້ຢູ່ເຮືອນອັນເຂົາ ກໍເລີຍວ່າ ໂອ້ ຄັນວ່າລາວບໍ່ມີ ກໍເລີຍວ່າຊິຮັບຜິດຊອບແທນ ເຮັດໄດ້ຊະ ແພດກໍຂ້ອຍເປັນຄົນຫາເນາະ. ແມ່ນຢູ່. ເທົ່າໃດ 2 ແສນ 280,000 280,000 ບໍ່ໄດ້ນັ້ນເດ້ ດຳນາກໍສອງມື້ພຸ້ນເນາະ. ເທບມິນນະ ມິນນະ ມິນຢູ່ເຮືອນປະມານ ບໍ່ແມ່ນດອກວ່າເຮົາວ່າຈັ່ງຊັ້ນຊີ້ ກໍແບບວ່າ ຄົນເຮົານະ ມັນຕ້ອງຮັບຜິດຊອບໂຕໃຜໂຕມັນໃຫ້ໄດ້. ລາວກໍ ຄັນຊິວ່າລາວອັນນັ້ນ ກໍລາວກໍມີລູກມີເຕົ້າຜູ້ຢູ່ ແມ່ນ ອັນນັ້ນກໍມີຢູ່ ແມ່ນ ນະ ເຮົາ ມັນຊິລຳບາກໂຕເອງ ບໍ່ແມ່ນດອກອື່ນ ບັດອະນາຄົດໄປເດ້ ສົມມຸດລູກເຕົ້າລາວໄຂ້ລະ ລາວໃຫ້ລາວນະ ເຮົານຳມາອີກ ບັດແລ້ວລາວຊິຮັບຜິດຊອບໂຕເອງບໍ່ໄດ້ ມັນບໍ່ຄັກ. ເຈົ້າ ຄືເຈົ້າພັດລູກຫຼາຍຄົນບັດນີ້ ຮັບຜິດຊອບລູກເຮົາເອງແຄ່ນຳລອດນະ. ຄືວ່າຂ້ອຍບໍ່ຢາກໃຫ້ເຈົ້າເວົ້າ ຫຼືວ່າລັ່ນວາຈາໂຕນີ້ແບບນີ້ ມັນຢາກຄືວ່າເຮົາຊິຮັບພາລະໂລດນະ ມັນບໍ່ໄດ້. ເຈົ້າຖ່າຍຢູ່ບໍ່ເດ? ເບິ່ງກໍຄືຊິອັນນັ້ນ ຄຳ ແບບວ່າເຈົ້າ ໄປຖາມຂ້ອຍໂລດຫັ້ນນະ ເລີຍ ຄືວ່າເຈົ້ານີ້ ເຈົ້າຄິດວ່າເຈົ້າໄປນຳເນາະ. ແມ່ນ. ເຈົ້າໄປນຳ ເຈົ້າໄປເກງໃຈແພດ. ແມ່ນ. ແມ່ນບໍ່? ແມ່ນ. ລະຖາມແຕ່ນຳ. ແມ່ນ. ເພາະບໍ່ເຫັນເດ້ ເພື່ອຊິເຫັນເຖົ້າແກ້ວເນາະ ເພື່ອຊິຕາມຕົວເຫັນ. ກໍເລີຍວ່າ ລາວຊິອອກໄປຢູ່ບ້ານນອກອີກແລ້ວລາວວ່າ ລາວຊິອອກໄປຢູ່ພຸ້ນ. ເປັນໃດແມ່ເຖົ້າຄືຊິໄປວະ ໄປແລ້ວລາວວ່າ ກັນຢູ່ນີ້ລະກັນມີແຕ່ເຈັບແຕ່ໂຊ ມີແຕ່ໄຂ້ລາວວ່າ ອອກໄປພຸ້ນລະກັນບໍ່ໄດ້ເປັນຫຍັງ. ເອົ້າ ຊ່າງວ່າແທ້ວະ ຊ່າງວ່າ ຢູ່ນີ້ແຫຼະ ເຈັບຈັກໜ້ອຍໄຂ້ກັນເປັນກັນເມື່ອຍລາວວ່າ ຢູ່ນີ້ມັນເປັນຈັ່ງໃດວະ ອາການອອກໄປຢູ່ພຸ້ນອາການບໍ່ເປັນຫຍັງລາວວ່າ. ມັນບໍ່ແມ່ນ ແຕ່ລະມື້ແດດຈັ່ງໃດລະກໍຍ່າງໄປນັ່ງ ລາງເທື່ອກໍຍ່າງໄປນັ່ງເຮືອນເຈົ້າ ລາງເທື່ອກໍຍ່າງໄປນັ່ງເທົ່ານັ້ນ. ລາວມັກເລາະ ລາວມັກເລາະ ລາວບໍ່ເຄີຍຢູ່ເຮືອນ ລາວມັກເລາະຫຼາຍ ແລ້ວກໍລາວບໍ່ສູ້ໜ້າຄົນອີກ. ເອົາແຫຼະວ່າ ເອົາກໍຢ່າເຖາະ ແຕ່ວ່າມັນ ຄືວ່າຄັນເຮົາຊິຮັບຜິດຊອບໜີ້ລາວນີ້ ມັນບໍ່ໄດ້ຫັ້ນນະ. ລາວຮູ້ແລ້ວບໍ່ວ່າມຶງຊິ ເອົາ ຖືວ່າແບບນັ້ນແຫຼະພີ່ນ້ອງເນາະ ເຮົາກໍມາບອກຕາມທີ່ຜູ້ຫຼັກຜູ້ໃຫຍ່ເພິ່ນວ່າ ເພິ່ນເປັນຫ່ວງສາວເທືອງ ໂດຍ ໃນໂຕນີ້ ພາລະໂຕນີ້ ບັດໃນອະນາຄົດເດ້ ມັນຊິເປັນຈັ່ງໃດຫັ້ນນະ ອະນາຄົດມັນບໍ່ອັນນັ້ນໃດ໋. ລູກຊາຍຫຼ້າບໍ່ນີ້? ລູກຊາຍຫຼ້າເພິ່ນ. ຖູເອົາແດ່ລູກ ມາຖູເອົາເງິນຊື້ຂະໜົມໄປ ເອົາເງິນບ່າວລູກ ຖູເອົານະລູກເດີ ຖູເອົາ ຖູງາມ ໆ. ໂອ້ ຢາກຮ່ວມແທ້ ຫຼ້ານ້ອຍພີ່ນ້ອງ ເອີ ມາ ອັນນີ້ມາ ລິງຊິເຮັດໜໍ່ໄມ້ສົ້ມ ເພິ່ນບອກວ່າໃຫ້ເອົາມາໃຫ້ເຮົາແດ່ເດີອີ່ແມ່ວ່າ. ໄປອີ່ເປັມບໍ່? ແມ່ນ. ເອີ ໄດ້ຫຼາຍເຕີບຢູ່ເດ້. ເພິ່ນລູກຊາຍຊິເຮັດໜໍ່ໄມ້ສົ້ມເດ້ນີ້ນະ. ກັດທ້ອງເນາະ ປອກນີ້ກວ່າ ເອົ້າ ບໍ່ແກງບໍ່? ບໍ່ຢາກບໍ່? ກູຢ້ານວ່າມຶງຊິຕົ້ມ ຮະ ກິນເບິດຊັ້ນເນາະ. ໂອ້ຍ ເຫັນປອກ ເຫັນໃຈມຶງເນາະ ວ່າໂຕຂາວເຫັນວ່າຢາກຕົ້ມ ກໍລະຊອບມາ ຊອບມາບໍ່ໃຫ້ປອກ. ກູວ່າອີຫຍັງໄປຫາໜໍ່ໄມ້ບໍ່ວະ? ໄປຫາໜໍ່ໄມ້ ນອນຢູ່ບໍ່ໄດ້ເລີຍ. ປາຊິໄປເຮືອນດີແລ້ວໄປເອີ້ນຍ່າລາວໄປ ບໍ່ໄປ. ມີຄົນຕາຍເນາະໃນບ້ານ. ແມ່ນ. ຜູ້ເຖົ້າບໍ່? ພໍ່ເຖົ້າອັນນັ້ນເດ້ ລືມຊື່ແລ້ວແຫຼະ ພໍ່ຂອງອັນຍາຍຊອນນະ ເຄີຍຢູ່ບ້ານນາຄູເດ້. ພໍ່ຂອງຍາຍຊອນ. ເອີ ພໍ່ວົງວານນະ. ພໍ່ເຖົ້າຂອງພໍ່ເຖົ້າວົງວານ ຄົນບ້ານນາຄູລາວວ່າ. ອອກມາຢູ່ຕົງນີ້ ເຫັນເຂົາລົງເຟສຢູ່. ເອີ ບໍ່ຮູ້ວ່າຄົນໃດດອກ. ເຫັນເຂົາລົງເຟສ. ເອີ ເຈົ້າອັນບ້ານໂນນເນາະ ຂ້ອຍລືມ. ຈັກພີ່ນ້ອງຂ້ອຍຫຼືບໍ່? ຄັນນາຄູນີ້ພີ່ນ້ອງຂ້ອຍຢາກຫຼາຍນະ. ນາຄູ ນາຄູດົງມະງິ້ວບໍ່? ແມ່ນ ຕະກູນນາຄູນະ ແຖວຂ້ອຍ. ເອີ ຕະກູນນາຄູ. ເບິດເລີຍໃນກະສອບ. ແບກ ຊ້ຳຊິແບກ ຕາຍໝໍເປັມວ່າ ຕາຍ. ຫາທາງໃດ? ຫຼັງໂຮງງານ? ບໍ່ແຫຼະ ດົງພຸງແຫຼະ. ໄກເຕີບເນາະ. ໂດຍ. ລັດໄປບໍ່? ຮະ ລັດໄປທາງບ້ານຄຳໂນນສູງ. ເອີ ເຂົ້າທາງຄຳໂນນສູງ. ແມ່ນ. ພໍໄດ້ເອື້ອຍເປມເນາະ ພາໄປຫາໄດ້. ແມ່ນ ໝໍມີລົດ. ພໍໄດ້ຂີ່ລົດລາວ ພໍໄດ້ລອດຕົວ. ມີເຄື່ອງແກງແລ້ວຍັງ? ຍັງເລີຍ. ບໍ່ມີເລີຍ ເຂົາບໍ່ໄດ້ມາຂາຍເລີຍ. ແມ່ນຊະ. ກາຍໄປຊື້ແຕ່ຜັກຊີແງງກັບ ເອີ ມາໃສ່ ຫອມນັ້ນແຫຼະ. ວານນີ້ຂ້ອຍເຫັນກະທິງມັນໄຂ່ແຮງ ນະ. ຢູ່ເຮືອນ ໄຂ່ກໍຊິໄຂ່. ເຮືອນເຖົ້າເອ. ໄຂ່ແຕ່ຢູ່ພີ້ແຫຼະ ເອົາຄືນມາ. ເພາະວ່າມັນຢຽບຕະປູແລ້ວມັນເຈັບ ເຈັບແລ້ວມັນປວດ ມັນໄຂ່ເລີຍບັດນີ້. ໄຂ່ຊິໄຂ່ນຳອັນໂຕນັ້ນແຫຼະ ນຳໝໍຢຽບໄມ້. ເຮົາບໍ່ຈັກຄວາມຊ່ອຍຄືກັນ. ຢຽບຕະປູກໍຂ້ອຍນີ້ທາຢາໃຫ້ແຕ່ລະມື້ນະ. ໄປມື້ໃດຂ້ອຍເອົາເຂັມເຊາະໆໆໃນປາກບາດ ແລ້ວຢອດຢາແດງໃສ່. ແມ່ເຖົ້າລາວບໍ່ເປັນເບິ່ງ ລາວບໍ່ຈັກແນວເບິ່ງລາວອະ. ບໍ່ຈັກແນວເບິ່ງ. ຄັນມັນເຈັບ ມັນໄຫ້ ມັນກໍລຸກມາ 10 ໂມງ. ເອີ ຄັນລາວມີເງິນຮອດແສນສອງແສນນີ້ ລາວຢາກໄປຢ້ຽມລູກລາວໂລດ. ລາວຢາກໄປຢ້ຽມທາງພຸ້ນ. ຕົວນັ້ນແຫຼະ ມັນລະເລີຍບໍ່ນັ້ນປານໃດ. ອັນເລື່ອງກິນນະກະໂລດ ມີລາວບໍ່ກິນ ລາວກໍບໍ່ກິນນະ. ລາງເທື່ອນະ ມີກິນລາວກໍບໍ່ກິນ ລາວແພງຊິໄປໃຫ້ຜູ້ຢູ່ຄຸກ. ຂ້ອຍລະນັ້ນເນາະ ທີ່ຈິງນັ້ນຢູ່ສະຖານກັກກັນນະ ເພິ່ນມີນັ້ນຢູ່ແລ້ວ ເພິ່ນມີເຂົ້າໃຫ້ກິນຢູ່ແລ້ວລະ. ຕໍ່ແຕ່ວ່າບໍ່ຄືຕົວເອງໄປຢ້ຽມຊື່ ຈັກຍາມໃດຊິໄດ້ອອກເນາະ. ຈັກ. ມັນຕົກ. ໂອ້ ຄັນນັ້ນຢ່າໃຫ້ໄມ້ຂ້ອຍຫົວເຫ່ຍເດີ. ນີ້ ລືມແລ້ວໄດ໋ນີ້. ເອີ ເອີ ກໍໄດ້ມາໃສ່ອ້າຍປາວານນີ້ນະ. ຖາມອ້າຍເລີຍໄດ້. ນອນກໍ ລາວນອນແລ້ວ ລາວບໍ່ໄດ້ຍິນ. ຄືຫຼັບງ່າຍແທ້ເນາະ. ແມ່ນນະ ແກງມັນຫຼາຍໂພດເຮີ້ຍ. ໂອ້ ສະຫວ່ານບໍ່? ຮະ? ຊິສະຫວ່ານບໍ່? ກິນໄດ້ເດີ ກູກິນກັບໝົກໄກ່ນັ້ນແຫຼະ. ຮະ? ກິນແລ້ວ ກິນນີ້ນະ ລູກ. ໂອ້ ຢ່າແກງເຜື່ອເຮົາເດີ ເຮົາບໍ່ໄດ້ກິນນະ ເຮົາຊິຟ້າວເມືອອັນ ລົກກ້າຢູ່. ດຳນາບໍ່? ກຳລັງດຳມື້ນີ້. ຈ້າງບໍ່? ຈ້າງບໍ່? ຈ້າງແລ້ວມາເອົາແດ່ເດີ. ມາເອົາແດ່ເດີ. ມັນບໍ່ມີທາງ. ບໍ່ມີທາງ. ມັນເປັນຈັ່ງໃດ? ມັນໜ້າທົ່ງແລ້ວມັນບໍ່ມີທາງ. ໂອ້ ມັນທາງຍາກ. ຍ່າງກໍຍ່າງນະ. ໂອ້ຍ ມັນ ຍ່າງກໍຍ່າງ ບໍ່ຍ່າງໄດ້ຕິ ບ້ານໂນນພຸ້ນ. ບໍ່ແຫຼະ ໄປຮອດເຮືອນແລ້ວກໍຍ່າງແລ້ວເວົ້າ. ຮະ? ດຽວຊິເກັບໃສ່ຖົງໃຫ້ເຂົາ. ຊື້ເຮັດໃສ່ໃນລົດບ່າວບອດວ່ານະ. ໃຊ່ ອໍ ປອກໜໍ່ໄມ້ຊ່ອຍອັນເມຍບ່າວບອດ. ເພິ່ນວ່າເພິ່ນຊິເມືອປອກຜູ້ດຽວ ເພິ່ນຢູ່ ເຊົາໆ ວ່າດຽວຊິປອກຊ່ອຍເພິ່ນ. ກູຢາກຍ່າງມາຢູ່ ກູຫາບໍ່ກ້າ. ໂອ້ ເປັນພຽງແຕ່ບໍ່ກ້າ. ບໍ່ກ້າອີກແລ້ວ. ແລະ ຄັນຫຼາຍໆຄົນຫຼາຍໆແດ່ ແລ້ວແບບເຈົ້າມາ ຂ້ອຍບໍ່ໄດ້ຢາກກ້າມາ. ຍ່າງມາຫຼິ້ນນຳກັນເນາະ ຊາວເທືອງ. ໂດຍ. ຂະໜາດກໍຄືວ່າຊິເປັນແມ່ເຖົ້າປານນີ້ແຫຼະ ກ້ອງໄດ້ເປີດແມ່ນກ້ອງນັ້ນເຫັນ. ເຖົ້າປານນີ້ລາວຄົນອັນນັ້ນແຫຼະ ລາວຄົນມັກຂໍ ແລ້ວລາວຄົນໃຈກ້າ. ແມ່ນ ແຕ່ວ່າລາວກໍເສຍແຕ່ລາວມັກເວົ້າກັບໝູ່ຊື່ເນາະ ແຕ່ວ່າເລື່ອງອື່ນລາວກໍທຳມະດາ ຂີ້ຖີ່ກໍມັກເວົ້າກັບໝູ່ນຳລາວເນາະ. ແຕ່ໃດມາແລ້ວ ກໍຢ່າລາວ ລາວເຖົ້າແລ້ວ. ເອີ ຖ້າມາແລ້ວຂ້ອຍນີ້ນະ ເພິ່ນຊິເວົ້າ. ເຮົາບໍ່ເວົ້າດອກ ຂ້ອຍບອກລາວ ລາວຢາກຂີ້ຖີ່ແລ້ວລາວນະ. ຢາກຂີ້ຖີ່. ເອີ ມື້ນັ້ນກິນເອົາໝີ່ໃຫ້ຫຼານສອງຫໍ່. ເອີ ນັ້ນແຫຼະ ເຖົ້າເອີຍວ່າ ຢ່າຂີ້ຖີ່ລູກ ຢ່າຂີ້ຖີ່ຫຼານ ວ່າຂ້ອຍໄດ້ຂ້ອຍກໍໃຫ້ກິນ ແມ່ນຫຍັງຄືກັນ ຂ້ອຍໄດ້ຂ້ອຍກໍໃຫ້ ເຈົ້າໄດ້ເຈົ້າກໍໃຫ້ລູກໃຫ້ຫຼານກິນ ເຈົ້າສອງເຖົ້າວ່າ ເອີ ກູບໍ່ໄດ້ຂີ້ຖີ່ເດ້ ເພິ່ນວ່າ. ມື້ຕໍ່ມາເອົາຜັກບົ້ງໄປໃຫ້. ຫາກເພິ່ນບໍ່ໄດ້ຍື່ນດອກໃນເຮືອນນີ້ນະ. ລາວບໍ່ມີໃຫ້ຢືມຊ້ຳນະ. ສາມເທື່ອແລ້ວເດ້ ໃຫ້ພຸ້ນ. ລາວບໍ່ເຄີຍອັນນັ້ນວ່າດອກ ບໍ່ແມ່ນວ່າຊິເວົ້າໃຫ້ລາວດອກ ແຕ່ວ່າກໍບໍ່ເຄີຍດອກ. ແຕ່ຄົນອັນ ເອົ້າ ກູບໍ່ເຄີຍໄດ້ຈັກເທື່ອຊະຫຍັງ ກໍຫາຊິໄດ້ແນວນີ້ແຫຼະ ກູກໍໄດ້ ກູກະ ຢູ່ ພາເວົ້າແນວໃດ ເວົ້າໄດ້ແນວນັ້ນ ແຕ່ເຈົ້າພາເວົ້າແນວໃດ ເຂົາກໍເວົ້າແນວນັ້ນ ເຈົ້າພາເວົ້າແນວໃດ ເຂົາກໍເວົ້າແນວນັ້ນແຫຼະ ເດັກນ້ອຍ. ເອົາໄວ້ຕົ້ມແດ່ໄດ້ຍັງເດີ ນັ້ນນະ ແກງຫຼາຍແລ້ວ ເປັນຊິມາກິນນຳບໍ່? ຈັກນຳມັນ ມັນກໍຊິແກງບໍ່? ກໍເຕັມກະຕ່າໄດ໋. ເຕະກະຄານໂກະໂກຍແຖວກໍໜໍ່ໄມ້ ແລ້ວກໍປີກ ແລ້ວກໍໂຫ ຄືວ່າຈັ່ງວ່າເຈັບແອວວ່າໄປແລ້ວອີກເນາະວ່າ ວານນີ້ຄືວ່າຈົນລຸກບໍ່ໄດ້ນະ. ເອີ ຈົນລຸກບໍ່ໄດ້ ມາສ່ອງເພິ່ນນະ ເຈັບແອວວ່າ ເຈັບປະປາບປະປາບຢູ່ ໄປບໍ່ໄດ້ສົນ. ໄປໂຮງໝໍແມ່ ໄປໂຮງໝໍແມ່ຊິ ໄປແລ້ວ ພາປ້າໄປ ໄປວະ ໄປ ໄປ ຮະ ຄັກໆ ຫາໜໍ່ໄມ້ມື້ລະຊອກ ຄັນຍາມເຂົ້າຂຽວແຮງຫຼາຍເດ້ນະເນາະ. ແມ່ນແຫຼະ ເດືອນ 9 ເດືອນ 10 ນີ້ໜໍ່ໄມ້ໄລ່ພຸ້ນແຫຼະ ຫາມາເຮັດຖົງ ຫາໜໍ່ໄມ້ໄລ່ ພໍບໍ່? ພໍແລ້ວເນາະ. ລ້າງຊະກ່ອນໄດ້ຈັ່ງຈັກ. ເອີ. ນ້ອງມິນນະໄປຫຼິ້ນພຸ້ນເນາະ. ໄປຫາບັກຊີແຕ່ເຊົ້າ ຜູ້ສອງລົບກັບບັກອັນ ລ້າງຊະກ່ອນບໍ່ຈັ່ງຈັກ? ໂດຍ ລ້າງຊະກ່ອນຈັ່ງຈັກ ໄປລ້າງມື ກະສອບ ເອົາ ເອີ ໂອ້ໂຫ ນີ້ ກູກໍໄດ້ແລ້ວເດ້ນ້ຳລ້າງ. ມີນ້ຳສາບໃຫ້ອຶດນ້ຳເນາະ. ຮະ ໃຜຊິຫິວຮະ? ໃສ່ຢູ່ບໍ່ນ້ຳສາບ? ໃສ່. ບໍ່ໄດ້ຫິວມານີ້ແຫຼະ ຫົວໜ້າເອີຍ. ໂອເຄ ສະບາຍດີອີກເທື່ອໜຶ່ງ. ສະບາຍດີ. ໄດ້ເສົາໄດ້ຫຍັງມາແລ້ວ ບາດນີ້ນະ ມີແຕ່ວ່າຕໍ່ໄປກໍດຽວຊິນັ້ນ ຫາຊື້ໄມ້ຊື້ຫຍັງມາໄວ້ ບາດນີ້ຄ່ອຍເອົາເທື່ອລະອັນ. ອັນນີ້ກໍມີແຕ່ວ່າເບິ່ງນ້ຳເບິ່ງໃນ ຂ້ອຍຢ້ານມັນຖ້ວມ ວ່າແຕ່ເກົ່ານະ ມັນເຄີຍຖ້ວມຢູ່ນີ້ນະ ຢ້ານນ້ຳຖ້ວມເຖິງ. ໂດຍ. ຜູ້ໃຫຍ່ເພິ່ນເປັນຫ່ວງໂຕນີ້ ລະ ອ້າຍເພິ່ນວ່ານະ ແຕ່ເກົ່ານະ ທີ່ມັນຖ້ວມນະ ບໍ່ໄດ້ເປັ່ງຢູ່ນີ້. ໂດຍ. ແມ່ນບໍ່? ແມ່ນ. ຖ້າເປັ່ງຢູ່ນີ້ແລ້ວມັນບໍ່ຖ້ວມດອກ ເພິ່ນວ່ານະ ມີແຕ່ວ່າໃຫ້ຕິດຕາມໂຕນີ້ຕື່ມ. ໂດຍ. ວ່າຄັນເຮົາໄດ້ຍົກຂຶ້ນແລ້ວມັນໄດ້ຍໍເບິດນີ້. ໂດຍ. ແລ້ວຂ້ອຍຕ້ອງມີໝູ່ຫຼາຍຄົນນະ ມັນຈັ່ງຍໍໄດ້ ມັນຫຼາຍ ມັນໜັກນະ. ເສົາມັນໜ້າ 15 ເດ້ ກໍເລີຍໜັກແດ່ ເສົາມັນໜ້າ 15. ມັນໜັກ ໄດ້ຄົບແລ້ວບາດນີ້ ດຽວຂ້ອຍຊິໄປຈ່າຍເງິນເພິ່ນແລ້ວບາດນີ້ ມາເຫັນຄົບສູດ 3 ອາທິດເພິ່ນຫານີ້. ໂດຍ. ເພື່ອຊິໄດ້ຊ່ຳນີ້ເສົາ ເສົາຍາວເນາະ. ໂດຍ. ມັນເສົາສັ້ນມັນຊິຫາງ່າຍຢູ່. ເຮົາມີແຕ່ວ່າໃຫ້ເອື້ອຍເທືອງຂອບບຸນຂອບຄຸນແມ່ກົງວາລີກັບເອື້ອຍຈູລີທັງສອງທ່ານເດີ ຈັ່ງໃດກໍໄດ້ ໃຫ້ນົບມືຂອບບຸນຂອບຄຸນເພິ່ນ. ໂດຍ ລູກກໍຂໍຂອບບຸນຂອບຄຸນແມ່ກົງວາລີກັບເອື້ອຍຈູລີເດີ ທີ່ຊື້ເສົາໃຫ້ລູກ ທີ່ຊິເຮັດເຮືອນໃຫ້ລູກ ກໍຂໍໃຫ້ທ່ານທັງສອງຄົນຢູ່ດີມີແຮງ ຄວາມເຈັບຢ່າໄດ້ ແລະ ຄວາມໄຂ້ຢ່າມີ ຂໍໃຫ້ທ່ານອາຍຸໝັ້ນຂວັນຍືນ ແລະ ຂໍໃຫ້ທ່ານລ່ຳລວຍ ລ່ຳລວຍເດີ ສາທຸ. ດີ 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 ດີ. ດີໃຈໄດ໋ບັດນີ້ເຈົ້າເນາະ ມັນຄືບໜ້າ ດີໃຈ ມັນຄືບໜ້າໄປເທື່ອລະໜ້ອຍເນາະ. ໂດຍ. ແມ່ນ ມັນຄືບໜ້າໄປເທື່ອລະໜ້ອຍກໍດີໃຈໄປຊັ້ນແຫຼະ ເຮັດໄດ້ຊັ້ນນະ ຄ່ອຍເປັນຄ່ອຍໄປ. ໂດຍ. ຄ່ອຍເປັນຄ່ອຍໄປ ແນວໃດກໍໄດ້ ຈັກຍາມໃດຊິໄດ້ຕັ້ງກໍຍາມນັ້ນລະ ເພາະວ່າເຮືອນຫຼັງນີ້ນະ ພາກັນເວົ້ານະ ຊິບໍ່ຄ່ອຍ ບໍ່ລີບຮ້ອນ ມີແຕ່ວ່າຊື້ເຄື່ອງມາເກັບໄວ້ຫຼາຍໆກ່ອນ ແລ້ວເອົາຊ່າງມາເຮັດ ມັນເຮັດງ່າຍ. ໂດຍ. ມັນເຮັດງ່າຍ ບ່ອນວ່າຄັນເຄື່ອງເຮົາເກືອບພໍ ຫຼືວ່າບໍ່ພໍກໍເກືອບພໍ ມັນຂາດເລັກໆນ້ອຍໆນີ້ ເຮົາເຮັດມັນບໍ່ເສຍເວລາ ບໍ່ແມ່ນຊິຖ້ານັ້ນຖ້ານີ້ຫັ້ນນະ. ໂດຍ. ມາກໍພາກັນເຮັດປຶບປັບປຶບປັບ ຄືທາງຊ່າງເພິ່ນກໍແລ້ວວຽກແລ້ວ ເພິ່ນກໍອັນນັ້ນ ເພາະວ່າຊ່າງນີ້ເພິ່ນ ພິ່ນຢາກໄດ້ເກມເກົ່າເພິ່ນ ເພາະວ່າເພິ່ນເຄີຍຊ່ວຍເດ້. ໂດຍ. ຄົນທີ່ເພິ່ນເຄີຍຊ່ວຍ ແລ້ວເພິ່ນກໍຢາກສະໜັບສະໜູນຄົນທີ່ເພິ່ນເຄີຍຊ່ວຍຫັ້ນ. ເກັ່ງຫຼືບໍ່ເກັ່ງກໍເພິ່ນມັກຊ່າງທີມນັ້ນ. ໂດຍ. ເດ້ ເພິ່ນຢາກຊ່ວຍທີມນັ້ນນະ ບໍ່ກ່ຽວກັບວ່າເກັ່ງຫຼືບໍ່ເກັ່ງ ເພິ່ນຊິບອກ ເພິ່ນຊິແນະນຳເອົາເອງ. ໂດຍ. ຜິດພາດກໍເພິ່ນໃຫ້ແກ້ຫັ້ນນະ ບໍ່ກ່ຽວດອກກັບວ່າຊ່າງເກັ່ງບໍ່ເກັ່ງນະ ພີ່ນ້ອງເອີຍ ເພາະວ່າເພິ່ນມັກແບບນັ້ນເດ້. ໂດຍ. ເອົາ ໂອເຄ ບາດນີ້ຈັ່ງໃດກໍຢູ່ດີມີແຮງ ຂ້ອຍຊິຈົບຄລິບກ່ອນເດີ. ໂອເຄ ສະບາຍດີ ສະບາຍດີ ສະບາຍດີ.